ແລະ ສະບາຍດີເນາະທຸກຄົນເນາະ. ຕອນນີ້ເຮົາກະຢູ່ເມືອງສະພັງທອງເນາະ. ຕອນນີ້ເຮົາກະກຳລັງຊິໄປເບິ່ງໝໍລຳເລື່ອງ ກະຄືທາງແມ່ບ້ານ ທາງແມ່ມານຳກັນນີ້ແຫຼະເນາະ ມາຈາກບ້ານນາຫ້ວຍໄລ່ ເພິ່ນກະຊິໄປເບິ່ງໝໍລຳເລື່ອງເນາະ. ຕອນນີ້ເຮົາກະຄັ້ງແລກໄດ້ຊິໄດ້ໄປເບິ່ງໝໍລຳເລື່ອງ ຖືວ່າຄັ້ງແລກໃນຊີວິດ. ສະນັ້ນເຮົາກະຊິໄປເບິ່ງບັນຍາກາດມັນຊິເປັນແນວໃດເນາະ ໝໍລຳເລື່ອງ ໝໍລຳເລື່ອງທາງເມືອງສະພັງທອງເນາະ. ດຽວໄປເບິ່ງບັນຍາກາດນຳກັນເນາະ. ຕອນນີ້ເຮົາກຳລັງຊິເດີນທາງໄປເບິ່ງກັນເລີຍ. ແນ່ມາແນ່ ແນ່ມາແນ່ ພາສາວນາຫ້ວຍໄລ່ໄປເບິ່ງໝໍລຳ ໝໍລຳປາກເຊ ໝໍລຳປາກເຊ ສາວຂວັນເນາະ ພາແມ່ໆໄປເບິ່ງໝໍລຳເລື່ອງ ເບິ່ງໝໍລຳເລື່ອງ ມື້ແລງ ແມ່ຕຸ້ຍ ແມ່ຕຸ້ຍໄດ້ນີ້ໄດ້ ໃສ່ບອມ ໃສ່ບອມແລ້ວເວີຍ ແມ່ໜາວ ໜາວເວີຍ ໜາວແລ້ວເວີຍ ຖືບໍ່ຜ້າຫົ່ມໄປເບິ່ງ ບໍ່ ບໍ່ມີ ບໍ່ມີຜ້າຫົ່ມ ບໍ່ໄດ້ຖືມາແຕ່ບ້ານ ແມ່ໃສ່ແຕ່ໃຫຍ່ກໍພໍແລ້ວ ແມ່ໃສ່ບອມໄດ້ດຽວນີ້ ໃສ່ບອມ ບໍ່ໜາວເນາະ ໜາວ ວ່າບໍ່ເປັນແລ້ວ ໜາວ ສາວໝໍລຳ ສາວໜ້າໝໍລຳ. ບັນຍາກາດໃນການຖວາຍປັດໄຈເນາະ ຖວາຍປັດໄຈໃນກອງຜ້າປ່າ. ອະ ແລະ ສະບາຍດີເນາະທຸກຄົນ ຕອນນີ້ເຮົາກະມາຢູ່ໜ້າຮ້ານໝໍລຳເນາະ. ຕອນນີ້ເຮົາກະມາເບິ່ງບັນຍາກາດໜ້າຮ້ານໝໍລຳເນາະ. ມື້ນີ້ພາມາເບິ່ງໝໍລຳ ມາແບບແປກໃໝ່ເນາະ ແບບບໍ່ເຄີຍມາເບິ່ງໝໍລຳຈັກເທື່ອເລີຍ ມາຄັ້ງແລກເນາະ. ເຮົາກະພາມາເບິ່ງບັນຍາກາດກ່ອນເນາະ ດຽວເຮົາຊິໃຫ້ເບິ່ງບັນຍາກາດກ່ອນໝໍລຳຊິຂຶ້ນ. ແລະ ທຸກຄົນເນາະ ກໍຄືທາງຫຼັງເຮົານີ້ກໍຄືເພິ່ນມານັ່ງເບິ່ງໝໍລຳເນາະ ກໍຄືມານັ່ງຢູ່ໜ້າເວທີ ບັນຍາກາດເນາະ ຄົນມາເຕັມເລີຍເນາະ ມານັ່ງໜ້າເວທີເນາະ ເພື່ອມາເບິ່ງໝໍລຳ ເພິ່ນມາເບິ່ງໝໍລຳເນາະ. ດຽວເຮົາຊິໃຫ້ເບິ່ງບັນຍາກາດທາງດ້ານຫຼັງນີ້ ແບບມີທັງຜູ້ເຖົ້າຜູ້ແກ່ເນາະ ກໍຄືເພິ່ນພາລູກພາຫຼານມາເນາະ ຖືສາດ ຖືຜ້າຫົ່ມເນາະ ເພາະວ່າອາກາດມັນໜາວ ເພິ່ນກໍມານັ່ງໜ້າເວທີ ເພື່ອມາເບິ່ງໝໍລຳເນາະ ກະຖືຫຼານມານຳເນາະ ຖືລູກຖືຫຼານມານຳ ເພື່ອມາເບິ່ງໝໍລຳ. ດຽວຊິເບິ່ງບັນຍາກາດ ຄົນມາເຕັມໜ້າເວທີເລີຍເນາະ. ບັນຍາກາດທີ່ເຮົາເຫັນນີ້ມັນຖືວ່າໝໍລຳເລື່ອງບໍ່ທັນຂຶ້ນເນາະ ແຕ່ວ່າແບບກຽມມາໄວ້ເນາະ ກຽມສາດ ກຽມຜ້າຫົ່ມເນາະ ມາປູໜ້າເວທີເນາະ ກຳລັງກຽມມາເບິ່ງ ເພື່ອຖ້າເບິ່ງໝໍລຳເລື່ອງເນາະ. ແຕ່ວ່າໝໍລຳເລື່ອງບໍ່ທັນໄດ້ຫຼິ້ນເນາະ ແຕ່ວ່າມານັ່ງຖ້າໜ້າເວທີ ເພາະວ່າຄັນວ່າມາຊ້ານີ້ຊິໄດ້ນັ່ງຫຼັງເນາະ ຄັນມາກ່ອນນີ້ກໍຊິໄດ້ນັ່ງໜ້າ. ສະນັ້ນກະຄົນໃກ້ກະມາກ່ອນເນາະ ມານັ່ງໜ້າປູສາດ ແລ້ວກະນັ່ງຖ້າໝໍລຳເລື່ອງຂຶ້ນເວທີເນາະ. ແຕ່ວ່າຕອນນີ້ໝໍລຳເລື່ອງເຮົາກໍບໍ່ທັນຂຶ້ນເວທີດອກ ແຕ່ວ່າມາເບິ່ງບັນຍາກາດ ຄົນມາຖ້າເບິ່ງໝໍລຳເລື່ອງເນາະ ຖືວ່າຄົນນີ້ຫຼາຍເນາະ ບັນຍາກາດຄຶກຄື້ນຂະໜາດ ຄັ້ງແລກທີ່ໄດ້ມາເບິ່ງໝໍລຳເລື່ອງ. ຊິມາສະແດງໃຫ້ພີ່ນ້ອງບ້ານເຮົາໄດ້ເບິ່ງກັນດ້ວຍຕາ ພິຈາລະນາກັນດ້ວຍໃຈພີ່ນ້ອງເນາະ ຊິມາຫຼິ້ນໃນນິທານທອງເລື່ອງ ເພິ່ນສະເໜີມານະພີ່ນ້ອງເນາະ ທາງເຈົ້າພາບເພິ່ນສະເໜີມາ ອີງຕາມເຈົ້າພາບເພິ່ນຂໍມາ ສູ່ສາຍຫູສາຍຕາພີ່ນ້ອງບ້ານເຮົາ ພ້ອມແລ້ວພີ່ນ້ອງເນາະ ພ້ອມແລ້ວ. ຂໍສຽງຕົບມືດັງໆແດ່ພີ່ນ້ອງເດີ ຂໍສຽງຕົບມືດັງໆເປັນກຽດອີກຈັກເທື່ອແດ່ພີ່ນ້ອງເນາະ. ເຈົ້າ ສຽງຕົບມືຄືສຽງສະຫວັນ ຄືສຽງກຳລັງໃຈ. ບັດນີ້ພີ່ນ້ອງ ທີມງານລູກຫຼານຊາວລາວໜ່ວຍນະຄອນລຳ ຄຳແກ້ວດວງໃຈປະກາຍຟ້າ ພ້ອມແລ້ວທີ່ຈະອອກທຳການຟ້ອນວັດທະນະທຳຫ້າສະໄຕ ເອກະລັກວັດພູ ຖິ່ນເຂົ້າຂາວຊາວມະໂລງ ຫັດຖະກຳຕຳແຜ່ນ ເຂົ້າຂາວຊາວງາມ ພີ່ນ້ອງເນາະ ຊາວລາວພາກໃຕ້ ຊິມາມອບ ມາຟ້ອນວັດທະນະທຳຫ້າສະໄຕ ມອບໃຫ້ກັບພີ່ກັບນ້ອງເຮົາໄດ້ເບິ່ງໄດ້ຊົມກັນພີ່ນ້ອງເນາະ. ຊ່ວງເວລາຕໍ່ຈາກນີ້ໄປ ພີ່ນ້ອງ ຄົນ ລັກວັດພູ ປູດາປາກເຊ ເກົ້າ ເອົາ ຂໍສຽງຕົບມືດັງໆ ເປັນກຽດໃຫ້ນ້ອງນາງແດນເຊີໃຫ້ພີ່ນ້ອງ ຂໍສຽງຕົບມືດັງໆໃຫ້. ເອົາ ຂອບຄຸນຂອບໃຈສຳລັບສຽງຕົບມືພີ່ນ້ອງເນາະ ສຽງຕົບມືຄື ອ່ອນຄັນອ່ອນໄອ ໃຫ້ໄກຫ່າງເດີຄຳເດີ ບາບຢ່າເຫັນເວນ ຢາກໃຫ້ຄວາມໄຂ້ຢາສູບ ຄວາມໄຂ້ຢາສູບເນາະ ມາເຫັນພໍ່ມື້ນີ້ໃຫ້ມີແຕ່ຄວາມສຸກເດີພໍ່ເດີ ບໍ່ໃຫ້ມີຄວາມທຸກ ຢູ່ສະບາຍເບົາເດີ. ອັນວ່າເວນເຂັນຂອນໃຫ້ໜີໄກເຮືອນຫ່າງ ບາບຢ່າເຫັນເວນຢ່າຕ້ອງ ທາງເຈົ້າໃຫ້ຊື່ນບານເດີພໍ່ເດີ ເດີພໍ່ເດີ. ທາງຜູ້ຂ້າທະນູສິນ ຖິ່ນສົມບູນເນາະ ຝາກຕ້ອນພີ່ນ້ອງບ້ານເຮົາ ອວຍໄຊໃຫ້ພອນພີ່ນ້ອງບ້ານເຮົາ ແລ້ວກໍພ້ອມທັງອີ່ພໍ່ແກ້ວວິເສດມື້ນີ້ເນາະ ກໍຂໍໃຫ້ຢູ່ດີມີແຮງ ຂໍໃຫ້ເປັນຮົ່ມໂພຮົ່ມໄຊ ໃຫ້ກັບທັງລູກທັງຫຼານ ອີ່ພໍ່ອີ່ແມ່ເນາະ ພີ່ນ້ອງບ້ານເຮົາຊາວບ້ານດົງເຫັນ ຫຼືວ່າພີ່ນ້ອງບ້ານເຮົາຊາວເມືອງອາດສະພັງທອງເນາະ ຂໍໃຫ້ຢູ່ດີມີແຮງ ຄວາມເຈັບຢ່າສູ່ໄດ້